ເອົ້າ ພໍ່ແມ່ພີ່ນ້ອງ ກໍຫຼັງຈາກທີ່ເພິ່ນໃສ່ບານປະຕູເສັດແລ້ວເນາະພີ່ນ້ອງ ເພິ່ນກໍມາລົງສີໄຊແລັກຕອນນີ້ເນາະພີ່ນ້ອງເນາະ. ກໍຄືຫຼາຍໆຄົນວ່າບໍ່ມີກອນ ກໍມີຢູ່ເນາະພີ່ນ້ອງ ກອນໃສ່ບໍ່ໃຫ້ຍາມລົມພັດຕຶມໆ ມີຢູ່ ເພິ່ນຍັງບໍ່ທັນໃສ່ເນາະພີ່ນ້ອງ ເພິ່ນໃສ່ທີລະຢ່າງ. ນີ້ແຫຼະ ເພິ່ນກຳລັງທາສີເນາະ. ໂຕຄ້ຳອັນນັ້ນແຫຼະ ໂຕຄ້ຳອັນບານປະຕູມີຢູ່ນະພີ່ນ້ອງ ແລະກອນກໍມີທຸກຢ່າງຫັ້ນແຫຼະພີ່ນ້ອງເອີຍ ໃຜຊິບໍ່ໃສ່ກອນ. ນີ້ແຫຼະນີ້ ນີ້ກອນໃສ່ເບິດນະພີ່ນ້ອງ. ເຫັນວ່າຊ່າງບ້ານນອກກໍຊິບໍ່ຈັກ ເພິ່ນຍັງບໍ່ທັນໃສ່ພີ່ນ້ອງ ມັນຍັງບໍ່ທັນແລ້ວຫັ້ນນະ ເຮັດທີລະຢ່າງ ທີລະຢ່າງໄປເນາະ. ເອົ້າ ພໍ່ແມ່ພີ່ນ້ອງ ກໍຫຼັງຈາກທີ່ເພິ່ນໃສ່ບານປະຕູເສັດແລ້ວເນາະພີ່ນ້ອງ ເພິ່ນກໍມາລົງສີໄຊແລັກຕອນນີ້ເນາະພີ່ນ້ອງເນາະ. ກໍຄືຫຼາຍໆຄົນວ່າບໍ່ມີກອນ ກໍມີຢູ່ເນາະພີ່ນ້ອງ ກອນໃສ່ບໍ່ໃຫ້ຍາມລົມພັດຕຶມໆ ມີຢູ່ ເພິ່ນຍັງບໍ່ທັນໃສ່ເນາະພີ່ນ້ອງ ເພິ່ນໃສ່ທີລະຢ່າງ. ນີ້ແຫຼະ ເພິ່ນກຳລັງທາສີເນາະ. ໂຕຄ້ຳອັນນັ້ນແຫຼະ ໂຕຄ້ຳອັນບານປະຕູມີຢູ່ນະພີ່ນ້ອງ ແລະກອນກໍມີທຸກຢ່າງຫັ້ນແຫຼະພີ່ນ້ອງເອີຍ ໃຜຊິບໍ່ໃສ່ກອນ. ນີ້ແຫຼະນີ້ ນີ້ກອນໃສ່ເບິດນະພີ່ນ້ອງ. ເຫັນວ່າຊ່າງບ້ານນອກກໍຊິບໍ່ຈັກ ເພິ່ນຍັງບໍ່ທັນໃສ່ພີ່ນ້ອງ ມັນຍັງບໍ່ທັນແລ້ວຫັ້ນນະ ເຮັດທີລະຢ່າງ ທີລະຢ່າງໄປເນາະ. FC ເພິ່ນໃຈຮ້ອນກວ່າຊ່າງເດ້ FC ນີ້. ມັນບໍ່ແມ່ນເຮືອນກາຕູນເດ້. ກະຊ່ຳນີ້ກໍຖືວ່າລວດເລັວເດ້ພີ່ນ້ອງ ຊ່າງເພິ່ນກໍ ໂອ້ ສີມືດີເນາະພີ່ນ້ອງ. ເພິ່ນມອບແບບຄັກຂະໜາດເນາະພີ່ນ້ອງເນາະ ມອບແບບງຽບເລີຍເນາະ. ນີ້ແຫຼະ ເພິ່ນກໍຄ່ອຍທາເນາະພີ່ນ້ອງ. ຈົບຂ່າວເດ້. ມັນໜຽວຝົນນັ້ນອີກ. ຄັນມັນໜຽວກໍປະສົມທິນເນີອີກເນາະ. ນີ້ແຫຼະເນາະພີ່ນ້ອງ ຫຼັງຈາກນັ້ນກໍເພິ່ນເສັດສິ້ນແລ້ວ ກໍຈະໃຫ້ບ່າວຊິງມາຂົນດິນມາໃສ່ນີ້ເນາະພີ່ນ້ອງ. ຫຼາຍໆຄົນວ່າ ບໍ່ແອນ ເອົາເປັນລົດມາໃສ່ເລີຍເນາະພີ່ນ້ອງ ກໍຄືລົດໜຶ່ງນີ້ເພິ່ນບໍ່ມາສົ່ງເດ້ພີ່ນ້ອງ ເພາະມັນກໍຢູ່ໄກແດ່ນະພີ່ນ້ອງ. ຖ້າວ່າມີ ເພິ່ນຈົກດິນແຖວນີ້ບໍ່ ເພິ່ນມາສົ່ງຢູ່ ຖ້າວ່າເຮົາຊິເອົາໃຫ້ເພິ່ນແລ່ນມາສົ່ງປັບ ລົດໜຶ່ງເພິ່ນບໍ່ມາເດ້ພີ່ນ້ອງເອີຍ. ນອກຈາກຫຼາຍໆເພິ່ນຈັ່ງມາ ດິນນຳລົດນີ້ເພິ່ນບໍ່ມາໄດ໋ເນາະພີ່ນ້ອງ. ຄັນວ່າເພິ່ນຈົກໃກ້ໆແບບຊີ້ເນາະ ຫຼືວ່າປະມານ 4-5 ກິໂລນີ້ເພິ່ນມາໃຫ້ຢູ່. ແມ່ນ ນຳຫຼັກສອງຫຼັກເພິ່ນມາ ເພາະວ່າຍາມນີ້ມັນກໍເຖິງລະດູຍາມຝົນແລ້ວ ເພິ່ນກໍບໍ່ຄ່ອຍຈົກດິນແລ້ວເນາະ. ຈົກກໍມີແຕ່ນາຊາຍ. ແມ່ນແຫຼະ. ຫຼັກ ມາແລ້ວ ລາຄາມັນຊິປ່ຽນ ຈາກລົດ 500 ເປັນລົດລະ 1000 ເນາະ. ບໍ່ພັນ 700-800. ນີ້ແຫຼະເນາະພີ່ນ້ອງ ເພິ່ນທາເບິດ ນີ້ໆ ທາງນີ້ກໍເລີ່ມທາແລ້ວໄດ໋ນີ້ ອອກມາງາມເລີຍນະ. ນີ້ລະ ທ່ານເພິ່ນທາສີເກັບສີ. ຫຼັງຈາກທີ່ເພິ່ນທາສີແລ້ວ ຈັກໜ້ອຍບ່າວແອນຈະໃຫ້ເຂົ້າໄປເບິ່ງຂ້າງໃນ ແຮ່ງຊິງາມກວ່າເກົ່າເນາະພີ່ນ້ອງ. ເພາະບານໃຫຍ່ມີແຕ່ວ່າຖ້າອັນທາງບ່າວແຊນເພິ່ນມາເນາະພີ່ນ້ອງ ອາໄສໃສ່ລົດເພິ່ນໄປກົບ ຄືບານນ້ອຍເພິ່ນໃສ່ມໍໄຊເພິ່ນນີ້ເດ້ນີ້ FC ນີ້ເດ້ ເພິ່ນວ່າເພິ່ນບໍ່ເຫັນໂຕນີ້ແຫຼະເນາະພີ່ນ້ອງ. ນີ້ດຽວບ່າວແອນຈະໃຫ້ເບິ່ງ ມີພີ່ນ້ອງ ນີ້ໆ ມີ ນີ້ໆ ນີ້ໆ ໂຕກັນລົມພັດຕຶມໆເນາະພີ່ນ້ອງ ມີຢູ່. ນີ້ແຫຼະ ເພິ່ນທາສີ ສີໄມ້ແດງອອກຕ້ອງເນາະພີ່ນ້ອງ. ເພິ່ນຄ່ອຍເກັບຕາມນອກເນາະພີ່ນ້ອງນີ້. ຄືມື້ນີ້ເພິ່ນກໍຈະທຳເປັນງານເກັບ. ນະພີ່ນ້ອງ ເພິ່ນກໍໜ້າຈະໃສ່ສີດຽວຫັ້ນແຫຼະ. ສີມັນກໍມີສອງປ່ອງແລ້ວແຫຼະ. ແມ່ນແຫຼະ. ໂອ້ ສີດຽວນີ້ກໍບັງແພງເດ້ ສີນີ້ນະ ແມ່ນພັນກວ່າບາດບໍ່ ເພິ່ນຊື້ມານີ້ນະ. ນີ້ແຫຼະ ເມື່ອກີ້ນີ້ເພິ່ນກະມາສົ່ງທໍ່ເນາະພີ່ນ້ອງ ມາສົ່ງທໍ່ ທໍ່ນີ້ຫົກທໍ່. ທີແລກໆວ່າຈະເອົາສີ່ເນາະພີ່ນ້ອງ ມັນຄືວ່າຊິນ້ອຍໆຫັ້ນແຫຼະ. ຄືຖ້າວ່າເອົາຍໍລົງນີ້ກໍມີການກິນຕົ້ມໄກ່ເດ້ພີ່ນ້ອງ ກິນຕົ້ມໄກ່ນີ້ກໍຈະກິນຕົ້ມໄກ່ຊ້າງພີ່ນ້ອງເອີຍ. ກິນຕົ້ມໄກ່ຊ້າງໄດ້ມື້ຍໍນີ້ ຊັ້ນແຫຼະ ບ່າວແອນບໍ່ຍໍເດ້ນີ້. ໂອ້ ທາງນີ້ກໍຈັກເຮັດກິນພຽງ. ສະບາຍດີ ບ່າວຊິງ ເຮັດກິນຫຍັງອັນນັ້ນນະ? ຕົ້ມນ້ຳຮ້ອນ. ອໍ ນີ້ເນາະພີ່ນ້ອງ ມາຄົບເບິດແລ້ວ. ອັນນີ້ກໍຈະເປັນຂອງບ່າວແຊນນະພີ່ນ້ອງ ຂອງບ່າວແຊນເພິ່ນຈະມຸງນ້ຳບາດານນີ້ແຫຼະ. ນີ້ ຂອງບ່າວແຊນເພິ່ນຈະມຸງນ້ຳບາດານໃຫ້ທາງບ່າວຊິງເພິ່ນນະພີ່ນ້ອງ ເສົາກໍເສົາແກ່ນນະພີ່ນ້ອງເນາະ. ນີ້ ໂຕນີ້ກະມັນຍັງບໍ່ທັນໄດ້ແກ່ນນະພີ່ນ້ອງ ເພາະວ່າຫາກະບັກເອົາ. ໂຕນີ້ກະຫາກະບັກຄືກັນ ແຕ່ມັນຫຼອນຄາຕົ້ນນະພີ່ນ້ອງ ໂຕນີ້ມັນບໍ່ທັນຫຼອນຫັ້ນນະ. ຄືມຸງນີ້ FC ຫຼາຍໆຄົນກະວ່າ ໂອ້ ມຸງໃຫຍ່ໆນີ້ເດີພີ່ນ້ອງ ຫຼືວ່າເຮັດໃຫຍ່ນີ້ເດີ. ເພິ່ນກະໜ້າຈະເຮັດປະມານ 2 ຄູນ 2 ນັ້ນແຫຼະພີ່ນ້ອງເນາະ ປະມານນີ້ແຫຼະ ຫຼືວ່າຈັ່ງໃດ ດຽວກະຈັກເບິ່ງອີກ ທາງບ່າວແຊນເພິ່ນຈະເຮັດອອກມາເປັນແບບໃດນະພີ່ນ້ອງ. ນີ້ແຫຼະ ການເຮັດຫ້ອງນ້ຳນີ້ກະເອົາລົງບ່ອນໃດເດ້? ດຽວຈະເອົາລົງຢູ່ດິນເຈົ້າຂອງທີ່ເພິ່ນ ເພິ່ນວ່າຢາກໃຫ້ເອົາລົງຢູ່ດິນເພິ່ນ. ຄືເຮັດຫ້ອງນ້ຳເຮັດບໍ່ໄດ້ ພໍ່ເຈົ້າວ່າ ຄິດວ່າບ່ອນພັກເພິ່ນຫັ້ນແຫຼະເນາະ. ແລ້ວຄັນເຮັດມັນກະເພື່ອຕໍ່ທໍ່ສະຫຼົບ ມັນກະຊິເຮັດໄກຫຼາຍ ກະມັນເຍີ້ນພຸ້ນບໍ່? ເຮົາອີງໃສ່ບ່ອນແຊ່ງເຮົາລົງອີກນະ. ແມ່ນຫັ້ນແຫຼະ. ສົມມຸດເຮັດໄກແຊ່ງແລ້ວກະບໍ່ເປັນນະວ່າ ເນາະ. ສົມມຸດວ່າຄັນມັນຢ່າງມັນຫ່າງຫຼາຍ ກະຊິບໍ່ເກີນຫຍັງຈັກແມັດ 50 ນີ້ບໍ່? ແມ່ນຫັ້ນແຫຼະ ກະ ຫ່າງສົມຄວນແລ້ວໄດ໋ ແມັດ 50 ແມັດ 50 ກະຖືວ່າຫ່າງເຕີບເລີຍ. ຫ່າງເຕີບ. ຄຳຕາມທຳມະດານີ້ມັນຈະ ຈຸໂຕແລ້ວເນາະ. ບໍ່ຈຸກະປະມານ ແມັດໜຶ່ງເນາະ. ເອີ ແມັດໜຶ່ງ. ຫ່າງຈາກແສງນະ. ແມ່ນໆ ກະປະມານນັ້ນແຫຼະ. ໂອ້ ຖ້າວ່າວາງແຜນໄດ້ນີ້ ເຮັດຈຸໂຕເຮືອນເພິ່ນເລີຍກະໂອເຄເດ້ເນາະ ຍິງສັກລົງເລີຍເນາະ ຫຼືວ່າບໍ່ຄັກບໍ່? ກໍບໍ່ຖື ກະໃຫ້ຊຽງຫ່າງແດ່ໜ້ອຍໜຶ່ງເນາະ. ຫຼືວ່າຄັນບໍ່ນັ້ນກະເອົາ ເພື່ອບໍ່ໃຫ້ມັນນັ້ນວ່າງເນາະ ເອົາປິ່ນໜ້າມາພີ້ບໍ່ ແລ້ວກະເອົາສະຫຼົບອອກຂ້າງມາພີ້ແສງມັນ. ແມ່ນ ເພາະວ່າເອົາໄວ້ກະເຮັດຫຍັງບໍ່ໄດ້ແລ້ວເດ້ ເສດ ດິນນະບໍ່? ຫຼືວ່າຈະເຮັດທາງໜ້າກະໄດ້ຄືກັນເນາະ. ໃສ່ຊະ ແລ້ວກະສັກມາພີ້ ຫຼືແບບໃດ ອີງຕາມ ແຕ່ວ່າມັນເປັນດິນສ່ວນເສດ ແລ້ວຫຼັງຈາກເຮົາປູກເຮືອນ ມັນເຮັດຫຍັງບໍ່ໄດ້ເນາະ. ແລ້ວໂຕນີ້ລະເປັນໂຊນຫຼວງເລີຍຊະ. ໂຊນໂຕນີ້ເອົາປະໄວ້ໃຫ້ມັນຫຼວງໃຫຍ່ເລີຍເນາະ. ແມ່ນ ໂຊນໂຕນີ້ບາງທີອະນາຄົດຂອງເພິ່ນເນາະ. ອະນາຄົດ ເຮັດຫຍັງກໍແລ້ວແຕ່ ລາງເທື່ອຄອກເປັດຄອກໄກ່ເພິ່ນບໍ່ເລີຍ. ແມ່ນໆ ບໍ່ ອະນາຄົດບາງທີເພິ່ນໄດ້ຄອບຄົວ ບາງທີຖືກລອດຕະລີຊະເນາະ ເພິ່ນຢາກເຮັດຟາມໄກ່ຕີ ຟາມງົວ ກໍແລ້ວແຕ່ເພິ່ນເນາະ. ອັນນີ້ປັດຈຸບັນນະພີ່ນ້ອງ ເຮົາເວົ້າເລື່ອງອະນາຄົດ ມັນແນ່ນອນບໍ່ໄດ້ເດ້ເນາະ. ແຂ່ງລົດແຂ່ງເຮືອມັນແຂ່ງກັນໄດ້ເດ້ຄົນເຮົາເນາະ ແຂ່ງບຸນວາສະໜານີ້ ຫ້ວຍ ພີ່ນ້ອງເອີຍ ແຂ່ງກັນບໍ່ໄດ້ເດ້. ແຕ່ລະຢ່າງຕະກີ້ ບໍ່ມີພື້ນໃຜຢູ່ ບັດແລ້ວຍັງມີຜູ້ຊ່ວຍເຫຼືອເພິ່ນ. ໃຜຈະຄິດວ່າລາວຊິໄດ້ເຮືອນເນາະ. ເປັນບຸນຂອງເພິ່ນ ບຸນຂອງເພິ່ນ ແລະເພິ່ນກໍຖືກຊະຕາກັບຜູ້ໃຫຍ່ຄົນທີ່ຊ່ວຍ ຫຼືວ່າຜູ້ໃຫຍ່ເບິ່ງແລ້ວກໍເປັນຖືກຊະຕາແຕ່ລະຄົນແຫຼະພີ່ນ້ອງ. ກໍຄືການທຳຄລິບນີ້ແຫຼະ ບາງຄົນເພິ່ນກໍມັກອັນຊ່ອງນັ້ນຊ່ອງນີ້ ກໍແບບນີ້ແຫຼະພີ່ນ້ອງ. ແຂ່ງລົດແຂ່ງເຮືອມັນແຂ່ງກັນໄດ້ຢູ່. ຈັບມາແລ້ວກໍບິດຫູນແປະ ລົດແຂ່ງລົດເນາະ ບໍ່ຍາກນະພີ່ນ້ອງເອີຍ. ແຂ່ງວາສະໜານີ້ ຫ້ວຍ ມັນບໍ່ໄດ້ມາເປັນໂຕໄດ໋ພີ່ນ້ອງເອີຍ ມັນມາກັບຄວາມເຮັງຄວາມໂຊກຂອງໃຜຂອງມັນໄດ໋. ໂຕນີ້ຮະ ນີ້ເດ້ ເພິ່ນກໍໃສ່ເຫຼັກສາກແລ້ວຮຽບຮ້ອຍເນາະພີ່ນ້ອງ. ໃສ່ເຫຼັກສາກ ຄືເຫຼັກສາກນີ້ກັນເຕື່ອຍເດ້ພີ່ນ້ອງເອີຍ. ກັນເຕື່ອຍ. ແຕ່ຫອມແທ້ ຫອມກຸ້ມໆແທ້ນີ້. ອັນນີ້ເພິ່ນທາສີເນາະພີ່ນ້ອງ. ຄິວເນາະ ຄິວເທຣນເນີເນາະ. ຄິວເບິດແຫຼະ ຄິວກັນບໍ່ສີກັນນະ? ຄິວເບິດແຫຼະ. ສີຍັງໄຄ ທິນເນີນີ້ມັນຊິອອກກິ່ນນັ້ນ ຖ້າບໍ່ຖືກ ເພາະວ່າເອົາຫອມໆ ມັນຈະຄືກິ່ນສີເຫຼັກນີ້. ແກ່ນຄິວສີ ໂຕນີ້ເພິ່ນກໍອັດແລ້ວລະໄດ໋ພີ່ນ້ອງເອີຍ. ບາດນີ້ບໍ່ເຫັນປ່ອງແລ້ວ ບາດນີ້ບໍ່ເຫັນປ່ອງເລີຍບາດນີ້ເນາະພີ່ນ້ອງເນາະ. ກໍຫຼັງຈາກນັ້ນກໍມີແຕ່ວ່າເກັບສີເນາະພີ່ນ້ອງ. ຖ້າວ່າເພິ່ນໄດ້ກົບອັນນີ້ເພິ່ນແລ້ວແລ້ວ ອັນນີ້ເນາະພີ່ນ້ອງ ເພິ່ນກໍເລີຍທາສີທາ. ບໍ່ມີແນວພາໄປເນາະພີ່ນ້ອງເນາະ. ນີ້ແຫຼະ ເພິ່ນກໍທາໂຕນີ້ ໃສ່ປະຕູໜ້າຕ່າງໃຫ້ມັນອັນນະ ລົງເນາະພີ່ນ້ອງ. ໂອ້ ແຈ່ມເລີຍ. ນີ້ແຫຼະ ຫຼັງຈາກນັ້ນກໍ ໂອ້ຍ ໄຂ່ ໂອ້ຍ ຄັກໆໆ ນີ້ເດ້. ໂອ້ ໜຽວເນາະ ສີນີ້ກໍໄດ້. ແມ່ນແຫຼະ ລຳພັດຕຸ້ຍໄປຕຸ້ຍມາແລ້ວບັດນີ້ເນາະ. ຄືມື້ນີ້ຫາ ທາງແມ່ເພັດເພິ່ນວ່າເຈາະຈົງວ່າຈະໃຫ້ບ່າວຊິງຂຶ້ນແລ້ວໄດ໋ພີ່ນ້ອງເອີຍ. ດຽວເພິ່ນໃສ່ບານປະຕູແລ້ວກ່ອນເນາະພີ່ນ້ອງ ກໍຈະທຳຄວາມສະອາດແຖວນີ້ແຫຼະ. ທຳຄວາມສະອາດນີ້ແຫຼະເນາະພີ່ນ້ອງ. ແຕ່ກ່ອນກໍຖີ່ເດ້ພີ່ນ້ອງ ບໍ່ແມ່ນວ່າບໍ່ຖີ່ເດ້ ບໍ່ແມ່ນວ່າຊ່າງເພິ່ນບໍ່ເຮັດຖີ່ເດ້. ກ ກໍຄືເບິ່ງນີ້ແຫຼະ ຫຼາຍໆຄົນວ່າຢາກໃຫ້ເກາະໄປທາງນັ້ນເນາະພີ່ນ້ອງ. ສົມມຸດເກາະ ບ່າວແອນຊິໄລ່ໄມ້ເບິ່ງ 2 4 6 8 10 12 14 16 18 19 19 ໂຕ 19 ໂຕນີ້ກໍຕົກແລ້ວ 1.9 ລ້ານເນາະພີ່ນ້ອງ. ຕົງອີກ ຂັ້ນຕ່ຳກະ ໜຶ່ງ ສອງ ສາມ ສີ່ ຫ້າ 2.4 ລ້ານ 2.4 ລ້ານເນາະພີ່ນ້ອງ. ແລ້ວກະອັນນັ້ນທາງເທິງອີກ ຖ້າວ່າເຮົາເກາະ ສົມມຸດເດີພີ່ນ້ອງ ອັນນີ້ຄືການສົມມຸດໄດ໋ ເຮົາພັດເຮັດພະນັກໃຫ້ເພິ່ນອີກ ພະນັກອີກນີ້ກໍມີແລ້ວສີ່ໂຕເນາະພີ່ນ້ອງ. ຖືວ່າເບິດຫຼາຍເຕີບ 2.4 ລ້ານ ກໍເປັນ 2 ລ້ານເທົ່າໃດບາດນີ້ 2.5 ລ້ານ 2.6 ລ້ານ 2.7 ລ້ານນີ້ ສົມມຸດໄລ່ໄມ້ຊື່ໆໄດ໋ພີ່ ບັດຈ້າງຊ່າງອີກບາດນີ້ເນາະພີ່ນ້ອງ ເພາະວ່າເຮົາບໍ່ໄດ້ໄລ່ລວມກັບຈ້າງຊ່າງທຳອິດເດ້ ເຮົາບໍ່ໄດ້ເວົ້າ ສົມມຸດກໍ ໂອ້ ເບິດຫຼາຍເຕີບເນາະ. ບາດນີ້ບ່ອນດັງໄຟມັນຊິໄດ້ເຮັດອອກໃໝ່ເດ້. ແມ່ນ ບ່ອນດັງໄຟຊິເຮັດອອກໃໝ່ ຖ້າສົມມຸດວ່າເຮົາປູ ອັນນີ້ເຮົາພັດຈະໄດ້ເກາະອອກໄປອີກ ເພິ່ນພັດຊິໄດ້ເສຍເງິນຕົວນັ້ນອີກບາດນີ້ ເສຍທັງຄ່າໄມ້ ຄ່າໄມ້ ຄ່າຊ່າງອີກ ເສຍສູ່ອຸປະກອນອີກບາດນີ້ ຫັ້ນ ມັນກໍລວມໆແລ້ວ ໂອ້ຍ ຂັ້ນຕ່ຳກໍເກືອບ 5 ລ້ານ 6 ລ້ານພຸ້ນຈັກເນາະ. ຂະໜາດລາວຄ່າວໆເຫັນນີ້ ໄມ້ແທ້ໆນີ້ 2.7 ລ້ານແລ້ວເນາະພີ່ນ້ອງ 2.7 ລ້ານນີ້ກໍບໍ່ຮູ້ວ່າພໍບໍ່ໄມ້ນີ້ ຕົງພວກຕົງນີ້ເນາະພີ່ນ້ອງ. ຖືວ່າຖ້າວ່າຈະເກາະອອກໄປອີກນີ້ກະ ຂັ້ນຕ່ຳນີ້ກະຫຼາຍແຜ່ນເຕີບແລ້ວ ຫົກແຜ່ນພຸ້ນແລ້ວນີ້ ສັງກະສີນີ້ ໄມ້ອີກບາດນີ້ ແອ້ມພາໃຫ້ເພິ່ນອີກ ນັ້ນພີ່ນ້ອງເອີຍ. ຄືຜູ້ໃຫຍ່ຄົນທີ່ເພິ່ນຊ່ວຍກໍເພື່ອເພິ່ນຈະໄດ້ເງິນໄດ໋ພີ່ນ້ອງເອີຍ ກໍຍ້ອນວ່າເພິ່ນເຫັນຄົນທຸກ ເພິ່ນຄິດເຖິງອະດີດແຕ່ກ່ອນຂອງເພິ່ນ ເພິ່ນເຄີຍທຸກ ເພິ່ນວ່າ ເພິ່ນກໍໄປແຕ່ຄາວອົບພະຍົບເນາະພີ່ນ້ອງ ບ້ານເຮົາແຕກສະຫຼາຍແຕ່ກີ້ພຸ້ນແຫຼະ. ບາງຄົນກໍໄດ້ດີ ບາງຄົນກໍໄດ້ກັບມາເນາະພີ່ນ້ອງ ຫຼາຍຄົນກໍໄປ ໂອ້ ກິນເຂົ້າກິນນ້ຳຢູ່ໃສເດ້. ອັນທີ່ຈິງແລ້ວເພິ່ນໄປຫັ້ນ ມັນມີອັນໂຄງການເນາະພີ່ນ້ອງ 6 ເດືອນ ເພິ່ນລ້ຽງນະ 6 ເດືອນ ຫຼັງຈາກນັ້ນແຫຼະໃຫ້ເຈົ້າທຳມາຫາກິນເອງບາດນີ້ເນາະ ວ່າເຈົ້າຊິໄປລອດບໍ່ໃນ 6 ເດືອນ ເພິ່ນລ້ຽງເຂົ້າລ້ຽງນ້ຳທຸກສິ່ງທຸກຢ່າງເນາະ. ຜູ້ໃຫຍ່ໃຈດີເພິ່ນເລົ່າເລື່ອງລາວສູ່ຟັງເນາະພີ່ນ້ອງເນາະ. ຫຼາຍໆຄົນກໍໄປຢູ່ສູນນັ້ນສູນນີ້ນະພີ່ນ້ອງ ຫຼາຍສູນເດ້ ຄືປະເທດໄທນີ້ກໍມີຈັກສູນພີ່ນ້ອງ ສາມສູນບໍ່ ຫຼືວ່າຈັ່ງໃດ ສູນນາໂພແດ່ ຫຼືສູນຕ່າງໆຫັ້ນແຫຼະເນາະພີ່ນ້ອງ. ນີ້ແຫຼະ ໃຫ້ບ່າວຊິງຈັກໜ່ອຍກໍຈະໃຫ້ເພິ່ນ ຊ່ວງແລງໆເນາະພີ່ນ້ອງ ຈະໃຫ້ເພິ່ນຂົນດິນດອນຕອນຫຍ້າເຂົ້າໄປຖົມຢູ່ພື້ນພຸ້ນແຫຼະ. ທ່ານນີ້ທັງແມ່ເພິ່ນກໍຈະໃຫ້ບ່າວຊິງນີ້ເອົາເຂົ້າໄປຢູ່ພຸ້ນເບິດບາດນີ້ ເພາະວ່າເພິ່ນຊິມ້າງໄດ໋ບາດນີ້. ຫຼັງຈາກນີ້ເພິ່ນຈະມ້າງກະທ່ອມໂຕນີ້ ມ້າງກະທ່ອມໂຕນີ້ແຫຼະ ເພິ່ນກໍຈະໃຫ້ເພິ່ນເອົາຂົນດິນອັນນີ້ແຫຼະເນາະພີ່ນ້ອງ ໄປນະ. ທາງບ່າວແຊນກໍມາແຫຼະພຸ້ນ ໄດ້ຕຽງມາອີກແລ້ວ ເອົາໄປໃຫ້ໃຜອີກບາດນີ້. ໂອ້ໂທ້ ໄປໃຫ້ໃຜເດ້ບາດນີ້ພີ່ນ້ອງ ພໍ່ຕູ້ຄຳພາອີກແລ້ວ ເບິ່ງທ່າທີ່ຄິດນີ້ ທ່າທີ່ສົງໄສນີ້ ກະວ່ານະ ຄັນມາທາງນີ້ ໜ້າຈະເປັນຂອງພໍ່ຕູ້ຄຳພາຍເນາະພີ່ນ້ອງ. ຄືພໍ່ຕູ້ຄຳພາຍນີ້ຍັງບໍ່ໄດ້ເຂົ້າໄປອັບເດດເພິ່ນ ຊ່ວງແລງໆເພິ່ນແຫຼະຈະເຂົ້າໄປອັບເດດເພິ່ນກ່ອນເນາະພີ່ນ້ອງ. ກໍລໍໃຫ້ຊ່າງເພິ່ນນີ້ແຫຼະ. ຄືໂຕນີ້ເນາະພີ່ນ້ອງ ໂຕເສດໆເຫຼືອນີ້ ບ່າວແອນກໍຈະເອົາໄປອ້ອມຂີ້ໄພໃຫ້ເພິ່ນເນາະ. ໂອ້ ຍ້ອຍຕົກມາຖືກແລ້ວນີ້ ຍ້ອຍຖືກແປ້ນເຮືອນບ່າວຊິງແລ້ວ ສີແດງໆນີ້. ນີ້ນະພີ່ນ້ອງ ດຽວຈະໃຫ້ເພິ່ນເຊັດອອກເນາະ ມັນຍ້ອຍລົງມາຖືກແລ້ວ. ເຊັດອອກບໍ່ນີ້? ໂອ້ ເຊັດບໍ່ຢາກອອກເດ້ ຕ້ອງເອົານ້ຳເຊັດນະພີ່ນ້ອງ ມັນຈັ່ງອອກ. ນີ້ມັນຖືກປັບກັບ ເພາະວ່າມັນສີແດງ. ນີ້ເດ້ ຈະເອົາໄປເຮັດຫຼາຍໆສິ່ງຫຼາຍໆຢ່າງຫັ້ນແຫຼະນະພີ່ນ້ອງ ສິ່ງທີ່ມັນເຫຼືອນີ້. ອັນນີ້ກໍເຫຼືອສີ່ແຜ່ນເນາະພີ່ນ້ອງ ຈາກ 13 ມັດເຫຼືອສີ່ແຜ່ນເນາະ. ສີ່ແຜ່ນນີ້ ຖ້າວ່າບ່າວແຊນເພິ່ນເຮັດໂຄງອັນນ້ຳບາດານກະເອົາໄປໃຊ້ກໍໄດ້ເນາະພີ່ນ້ອງ ຫຼືວ່າຄົນລະສ່ວນບໍ່ກະຖ້າເບິ່ງກັນໄປເນາະພີ່ນ້ອງ ເພາະວ່າຜູ້ໃຫຍ່ຄົນລະຜູ້ໃຫຍ່ມັນເປັນຄົນລະສ່ວນກັນຫັ້ນນະ. ໃນເມື່ອສ່ວນນີ້ທີ່ນີ້ມັນເຫຼືອຊະນີ້ກະເຮັດໂຕນີ້ໃຫ້ມັນເສັດສິ້ນເບິດພຸ້ນແຫຼະ ຈັ່ງວ່າກັນໂຕນັ້ນກໍໄດ້ເນາະພີ່ນ້ອງ. ຄືໂຕນີ້ເຮົາກໍຄ່ອຍເຮັດໄປທີລະຢ່າງທີລະຢ່າງ ກໍບໍ່ຮູ້ວ່າຫ້ອງນ້ຳຊິຕັ້ງໄດ້ໃສເນາະພີ່ນ້ອງ. ຖ້າວ່າຕັ້ງໃນຫຼັງບ້ານເພິ່ນນີ້ກໍໄດ້ຢູ່ເນາະພີ່ນ້ອງ. ເອົາ ເບິ່ງຊ່ອຍກັນເດີພີ່ນ້ອງ ບ່ອນຕັ້ງຫ້ອງນ້ຳເພິ່ນນີ້ແຫຼະ ຕັ້ງໃນຫຼັງບ້ານ ເພາະວ່າດິນເພິ່ນກໍຍັງເຫຼືອຢູ່ປະມານ 5 ແມັດນະພີ່ນ້ອງ. ຖ້າວ່າເຮົາຊິຕັ້ງບ່ອນນີ້ກໍເຮັດໄດ້ຄືກັນ ເພາະວ່າຖ້າປະໄວ້ມັນກໍວ່າງຊື່ໆຫັ້ນນະ. ຄືໂຊນທາງນີ້ກະຊິປະໃຫ້ມັນໂລ່ງເລີຍເນາະພີ່ນ້ອງ ເພື່ອອະນາຄົດຂອງເພິ່ນ. ເພິ່ນມີລູກມີເຕົ້າມີຄອບຄົວ ເພິ່ນຢາກເຮັດຮົ້ວເຮັດສວນກະປະໃຫ້ເພິ່ນເລີຍເນາະພີ່ນ້ອງເນາະ. ບາງທີກໍນີ້ແຫຼະ ຈະວາງແຜນກັນເຮັດຢູ່ບ່ອນນີ້ແຫຼະພີ່ນ້ອງ. ຫ້ອງນ້ຳຫ້ອງໃນເພິ່ນເຮັດຢູ່ຫຼັງບ້ານນີ້ແຫຼະ. ຄືເຈົ້າຂອງທີ່ເພິ່ນວ່າເພິ່ນໃຫ້ເອົາລົງໂລດ ອັນນີ້ເພິ່ນວ່າ ດິນເລັກໆນ້ອຍໆ ເພິ່ນບໍ່ວ່າຫຍັງເພິ່ນວ່າ ເພາະວ່າຍາມແລ້ງເພິ່ນຈະດຸດໂຕນີ້ເນາະພີ່ນ້ອງ ດຸດດອນໂຕນີ້ມາຖົມເນາະພີ່ນ້ອງ ມາຖົມດິນເພິ່ນເອງແຫຼະ ເພິ່ນຈະມາຖົມໃຫ້ ເອົາດຸດມາຖົມໄວ້ບ່ອນນີ້ແຫຼະພີ່ນ້ອງ ບ່ອນອັນນີ້. ຖ້າວ່າເອົາລົງນີ້ກໍ ໂອ້ ສະບາຍຢູ່ເດ້ ເຮົາກໍຂຸດເລັກໆນ້ອຍໆເນາະພີ່ນ້ອງ ແລ້ວກໍເອົາມາຖົມ ໄດ້ຢູ່ ເຮັດຫ້ອງນ້ຳກັນນີ້ເດ້. ຖ້າວ່າເຮັດຫ້ອງນ້ຳກໍອອກມານີ້ກໍພໍດີ ຍ່າງອອກມາແຕ່ໂຕເຮືອນ ແລ້ວກໍຍ່າງອອກມາຫຼັງບ້ານເລີຍ ພໍດີເໝາະເຈາະເນາະພີ່ນ້ອງ. ຖ້າທີ່ຄິດໄດ້ ເພາະວ່າດິນມັນກະນີ້ແຫຼະນີ້ ປະມານນີ້ເນາະພີ່ນ້ອງ ໄປຫາຫັ້ນ. ໂຕນີ້ກະແບບວ່າຊາຍຄາຕົກກະບໍ່ໄດ້ຖືກດິນເພິ່ນ ສ່ວນທາງຫຼັງມັນເປັນເສດຫັ້ນນະພີ່ນ້ອງ ກະຖ້າວ່າເຮັດຫ້ອງນ້ຳກະໄດ້ຢູ່ເນາະພີ່ນ້ອງ ນີ້ເດ້ ຖືວ່າໂອເຄໄດ້ນະພີ່ນ້ອງ. ຄືງົບຫ້ອງນ້ຳນີ້ກະມີຕັ້ງແຕ່ນີ້ແຫຼະເນາະພີ່ນ້ອງ ມີຕັ້ງແຕ່ແຊັງ ຫຼືວ່າທໍ່ຊື່ໆເນາະ ກະບໍ່ໄດ້ມີຫຍັງໄປຕໍ່ດອກພີ່ນ້ອງ ເພາະວ່າເພິ່ນໃຫ້ສັ່ງມາ. ບາງທີຜູ້ໃຫຍ່ໃຈດີຢາກສົມທົບເຂົ້າມາກະຈະໄດ້ເຮັດໃຫ້ເພິ່ນເນາະ ຖ້າວ່າຜູ້ໃຫຍ່ໃຈດີບໍ່ສົມທົບເຂົ້າມາກະປະໄວ້ແບບຊີ້ແຫຼະເນາະພີ່ນ້ອງ. ດຽວມື້ແລງຈະໃຫ້ເພິ່ນມ້າງໂຕນີ້ແຫຼະ ມື້ແລງນີ້ມ້າງອອກເບິດນີ້. ຄືອັນນີ້ເພິ່ນກະອອກເບິດແລ້ວເດ້ ໝາກຖົ່ວໝາກອັນນັ້ນເພິ່ນ. ດຽວບ່າວແອນກະຈະຊື້ມາຕື່ມອີກເນາະພີ່ນ້ອງ ຊື້ໝາກແຕງແລ້ວກະໝາກຖົ່ວມາຕື່ມອີກເນາະ ໝາກອຶ ເພາະວ່າຈັກໜ້ອຍກະມີການມີງານກະ ໂອ້ ພໍໄດ້ຂາຍພໍໄດ້ໃຊ້ຍ້ອນໄດ໋. ນີ້ເຄື່ອງຂອງເພິ່ນປູກແຄ່ນີ້ແຫຼະ ບ່າວສິງເພິ່ນເນາະພີ່ນ້ອງ. ກົກອັນນີ້ເພິ່ນກະ ແຜ່ນໂຊລານີ້ ດຽວກະຈະໃຫ້ຊ່າງເພິ່ນຕິດໃສ່ອັນນັ້ນໃຫ້ເນາະພີ່ນ້ອງ ພວກມີຄັນໄດໃຫ້ເພິ່ນຫັນໃສ່ຫັ້ນເລີຍ ຫັນແບບຖາວອນເລີຍນະ ແຜ່ນໂຊລານີ້ ຫັນແບບວ່າຕີງບໍ່ໄດ້ເລີຍ. ໂຕນີ້ກໍຈະເອົາເຂົ້າໄປຕິດທາງໃນ ຫຼືວ່າທາງນອກກໍແລ້ວແຕ່ເນາະພີ່ນ້ອງ. ໂຕດອກມັນນີ້ ຖ້າວ່າຕິດທາງນອກກໍໂອເຄຢູ່ ຈັ່ງສາດອອກໄປພຸ້ນ ສາດອອກໄປຂ້າງທາງພຸ້ນ. ຖືວ່າໃກ້ຈະເສັດສິ້ນແລ້ວມື້ນີ້ນະ ຖືວ່າໂອເຄງາມແລ້ວບາດນີ້ ໄປລອຍຢູ່ເນາະພີ່ນ້ອງ. ເອົ້າ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເດີພີ່ນ້ອງເອີຍ ອະທິບາຍໃຫ້ຟັງເລັກໆນ້ອຍໆ. ທາງເພິ່ນກໍຕົ້ມນ້ຳ ດຽວກັບມື້ແລງກໍຖ້າວ່າມ້າງກໍໃຫ້ເພິ່ນມ້າງ ແລ້ວກໍຂົນເຄື່ອງຂຶ້ນເລີຍ. ຫຼັງຈາກທີ່ແລ້ວກໍໃຫ້ເພິ່ນຂຶ້ນໄປປັດ ທາງບ່າວສິງອັນນີ້ກໍໄດ້ ເພິ່ນກໍນັ່ງເບິ່ງຊ່າງເຮັດຢູ່ນີ້ແຫຼະ. ດຽວມື້ແລງບ່າວແອນບໍ່ໃຫ້ເພິ່ນນັ່ງຢູ່ຊື່ດອກ ຈະໃຫ້ເພິ່ນຂຸດຂີ້ດິນເຂົ້າໄປຫັ້ນເນາະພີ່ນ້ອງ. ນີ້ແຫຼະ ເອົ້າ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງເນາະ. ກໍຈະຂໍໂຕຈົບ. ໂອ້ ທາງບ່າວແສນຈັກນັ່ງກິນຫຍັງຕົວະຕົວະຢູ່ຫັ້ນເດເນາະພີ່ນ້ອງ. ເພິ່ນກິນຫຍັງອັນນັ້ນເປັນຕາແຊບແທ້ເນາະພີ່ນ້ອງ. ເຈົ້າວ່າເພິ່ນຈັ່ງຕຸ້ຍບ່າວແສນນະ. ອັນນີ້ເບິ່ງເພິ່ນກິນເດີພີ່ນ້ອງ. ບ່າວສາລີກໍຈະກິນຫຍັງພຸ້ນນີ້ ກິນນ້ຳສອງຄົນ ຕຸ້ຍຄືກັນນະພີ່ນ້ອງເອີຍ. ນ້ອງຊາຍກັບພີ່ອ້າຍເພິ່ນ ໂອ້ ມີເຂົ້າ ມີເຂົ້າອີກເນາະພີ່ນ້ອງ. ເພິ່ນເອົາໄປໃສ່ໃສເດ້ເນາະພີ່ນ້ອງເນາະ. ເອົ້າ ກໍປະມານນີ້ເດີພີ່ນ້ອງເອີຍ ສຳລັບບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງເນາະ. ເຊິ່ງເມື່ອກີ້ນີ້ເພິ່ນກໍມາສົ່ງທໍ່ຫ້ອງນ້ຳເນາະ ແລະເພິ່ນກໍທາສີນີ້ແຫຼະ ທາສີບ້ານບ່າວສິງນີ້ຍັງບໍ່ທັນແລ້ວເນາະພີ່ນ້ອງ. ຫຼັງຈາກນັ້ນເພິ່ນແລ້ວ ເພິ່ນກໍໜ້າຈະຕຽມການຂຶ້ນ ແລ້ວກໍມ້າງໂຕນີ້ນະພີ່ນ້ອງເນາະ. ແຜ່ນຫຼັງກໍພັບໄວ້ບາດນີ້ນະພີ່ນ້ອງເນາະ. ຄັນບໍ່ພັບໄວ້ກໍເອົາມາປົກທາງຂ້າງ ຍາມຝົນຕົກຟ້າລົງກໍພຶບລົງມາ. ຫຼັງຈາກທີ່ເຮົາເທອັນນີ້ແລ້ວຫັ້ນແຫຼະ ກໍພຶບລົງມາ ຝົນມັນກໍເຂົ້າບໍ່ໄດ້ແລ້ວນະພີ່ນ້ອງ. ຖ້າວ່າເຮົາຊິປະກໍປະຊື່ໆ ແຜ່ນຫຼັງມັນມີສາມຜືນພຸ້ນເດ້ ກໍແອ້ມທາງໜ້ານີ້ກໍໂອເຄແລ້ວເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບ ກໍຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງ ຈະເລີນລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ເອົາ ກະຊັ້ນກະຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ. ເອົາ ໄວ້ພໍ້ກັນຄລິບໜ້າຄລິບໃນ EP ໜ້າ EP ໃນ ຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍ. ເອົາ ໄປກ່ອນພີ່ນ້ອງ ສະບາຍດີ ຢູ່ດີມີແຮງ.